ຊິໄດ້ຝາກເມືອລາວຢູ່ບໍ່ ຕົ້ນໝາກກູດ ພໍ່ແມ່ພີ່ນ້ອງເອີຍ. ລ່າສຸດຝົນຕົກໃສ່ມື້ວານ ນ້ຳຊຶມເຂົ້າໄປໃນຝາຂວດທຸກຄົນ. ບົວກໍຕ້ອງມາເທຖິ້ມ ຢ້ານຮາກມັນເນົ່າເນາະ. ບົວກໍຈະເອົາແລັບໄວ້ທີ່ເດີມທຸກຄົນ. ມາລຸ້ນກັນວ່າຕົ້ນໝາກກູດບົວຊິລອດບໍ່ ຊິໄດ້ຝາກເມືອໃຫ້ແມ່ບໍ່ ນັ້ນເອງ ພໍ່ແມ່ພີ່ນ້ອງເນາະ. ຕໍ່ມາບົວກໍຈະເຕີມພະລັງ ພໍ່ແມ່ພີ່ນ້ອງ ກິນນ້ຳ ແລ້ວກໍເຮັດງານຕໍ່. ງານບົວກໍມື້ນີ້ກໍມີເຮັດງານບ້ານ ພໍ່ແມ່ພີ່ນ້ອງເນາະ ກວາດບ້ານ ຖູບ້ານ ເຊັດຖູຫຼາຍໆຢ່າງ. ໝູ່ເຮັດງານນຳກັນໄດ້ຮັບໜ້າທີ່ຂັດຫ້ອງນ້ຳນັ້ນເອງ ພໍ່ແມ່ພີ່ນ້ອງເນາະ. ບົວກໍຕ້ອງມາຮັບຜິດຊອບໃນງານບ້ານນັ້ນເອງ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິກວາດ ເຊັດຖູຫຼາຍໆຢ່າງຈ້າ. ເຮັດງານໄປຕາມພາສາ ບໍ່ມີໃຜສົນໃຈກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງເນາະ. ກໍຄືຢາກເຮັດຢາກຖ່າຍໃຫ້ເບິ່ງຫຼາຍໆຄົນ ເພື່ອທີ່ຈະເປັນແຮງບັນດານໃຈໃຫ້ຕົວເອງ ແລະ ຄົນອື່ນໃນການເຮັດງານນັ້ນເອງ ພໍ່ແມ່ພີ່ນ້ອງ. ບໍ່ມີວ່າງານບ່ອນໃດທີ່ຈະເຮັດແລ້ວສະບາຍເນາະທຸກຄົນ. ທຸກງານ ທຸກສະຖານທີ່ເຮົາໄປເຮົາຢູ່ ມັນກໍຈະ ແຕ່ລະທີ່ມັນກໍຈະບໍ່ຄືກັນ ແລະ ທຸກຢ່າງມັນກໍຕ້ອງສູ້ນັ້ນເອງ ພໍ່ແມ່ພີ່ນ້ອງເນາະ. ເຊັ່ນດຽວກັນກັບບົວນັ້ນເອງ ພໍ່ແມ່ພີ່ນ້ອງເນາະ. ບົວກໍຕ້ອງສູ້ເຮັດ ເຮັດມາຫຼາຍປີແລ້ວ ພໍ່ແມ່ພີ່ນ້ອງເນາະ ແຕ່ກໍທັນໄດ້ກັບບ້ານ. ຊ່ວງກັບກະຫຼາຍໆປີທີ່ແລ້ວທີ່ບົວກັບ ຄືຊ່ວງ 8 ປີກ່ອນນັ້ນເອງ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຊ່ວງນີ້ບໍ່ຄ່ອຍໄດ້ກັບເນາະ ເຮັດແຕ່ງານຢູ່ໃນໄທ. ບັດກະເຮັດຫຼາຍເທື່ອແລ້ວທຸກຄົນເນາະ ສາມສີ່ເທື່ອແລ້ວເຮັດບັດເນາະ. ເພາະວ່າອັນຫົວໜຶ່ງມັນຈະໄດ້ປະມານ 4 ປີ 2 ປີຕໍ່ເທື່ອ ແຕ່ວ່າໄດ້ 4 ປີນັ້ນເອງ ກຳນົດເນາະທຸກຄົນ. ບົວກໍຕ້ອງໄດ້ຢູ່ຍາວໆ ພໍ່ແມ່ພີ່ນ້ອງ ບໍ່ຄ່ອຍໄດ້ເມືອ ເພາະເມືອມັນກໍຕ້ອງໃຊ້ເງິນນັ້ນເອງ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະຊີວິດຄົນເຮັດງານ ສາວລາວສູ້ງານໃນໄທນັ້ນເອງນະທຸກຄົນເນາະ. ມີເຮັດມີສ້າງກໍໂອເຄແຫຼະທຸກຄົນ ໃນການເຮັດງານເຮັດການ ໄຄກວ່າບໍ່ມີງານເຮັດນັ້ນເອງ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະຊີວິດສາວລາວ ສາວລາວຫຼາຍໆຄົນກໍຄືຊິສູ້ຄືກັນກັບສາວບົວນີ້ແຫຼະ ບໍ່ວ່າຊິເປັນສາວລາວ ສາວໄທ ສາວພະມ້າ ກໍຄືຊິສູ້ຄືກັນນີ້ແຫຼະຈ້າທຸກຄົນເນາະ. ກໍສູ້ໆໄປນຳກັນ ພໍ່ແມ່ພີ່ນ້ອງເອີຍ. ບົວກໍມີໝູ່ເຮັດຊ່ອຍ ຈັ່ງໄດ້ໄຄແດ່ ພໍ່ແມ່ພີ່ນ້ອງ. ແຕ່ກ່ອນກໍເຮັດຜູ້ດຽວເນາະ ຜູ້ດຽວຢູ່ງອກໆ. ດຽວນີ້ນາຍເພິ່ນກໍເອົາໝູ່ມາຢູ່ນຳກັນໄດ້ປີກວ່າແລ້ວນີ້ເອງ ພໍ່ແມ່ພີ່ນ້ອງເນາະ ທີ່ວ່າເຮັດງານນຳກັນ. ຄລິບນີ້ບົວກໍມາຣີວິວການທຳງານຂອງບົວໃຫ້ເບິ່ງເດີຈ້າທຸກຄົນເນາະ ໃນການເຮັດງານເຮັດການຂອງບົວນັ້ນເອງຈ້າ. ພໍ່ແມ່ພີ່ນ້ອງ ຝົນກຳລັງດຳມາແລ້ວ. ໂຊສອງນິ້ວ ສູ້ໆ ບອກຕົວເອງເດີຈ້າ. ກະມາຫາສອງໂຕ ພໍ່ແມ່ພີ່ນ້ອງ ກະນັ່ງຫຍ້າເວີຢູ່ຈ້າ ສອງໂຕກະໄດ້. ຕໍ່ມາບົວກໍຈະມາເກັບຂະຫຍະຖິ້ມໃຫ້ນາຍເພິ່ນນັ້ນເອງເນາະ. ງານຂອງບົວນີ້ກໍຈະມີຊ່ວງເຊົ້າ ຊ່ວງສາຍ ແລ້ວກໍຊ່ວງບ່າຍນັ້ນເອງ ພໍ່ແມ່ພີ່ນ້ອງເນາະ. ຊ່ວງເຊົ້າກໍຈະເຮັດຫຼາຍໆຢ່າງກ່ຽວກັບຊັກຜ້າໝາ ຫຼືບົວຈະຖ່າຍໃຫ້ເບິ່ງອີກທີນັ້ນເອງພີ່ນ້ອງ. ແຕ່ອັນນີ້ເອົາຊ່ວງສາຍນັ້ນເອງ ພໍ່ແມ່ພີ່ນ້ອງເນາະ. ຊ່ວງສາຍກໍຈະຄືຊິໃຫ້ເບິ່ງນີ້ແຫຼະຈ້າທຸກຄົນເນາະ. ກໍມີບັກດຳມາຍ່າງຜ່ານກ້ອງ ໂອ້ໂຫ ຢາກຕີຕູດມັນເດ້ທຸກຄົນ. ຕໍ່ມາບົວກໍຈະມາເກັບໃນຄົວ ພໍ່ແມ່ພີ່ນ້ອງ ຂະຫຍະຍັງບໍ່ເບິດບໍ່ຖ້ວນພຸ້ນຈ້າທຸກຄົນເນາະ. ກໍຄືຊ່ວງນີ້ຂະຫຍະຈະຫຼາຍແດ່ ເພາະວ່າເຮັດກິນເຮັດຢາກ ແລ້ວກະສອງໂຕເນາະ ມາຢູ່ນຳ ມັນກໍເລີຍຫຼາຍນັ້ນເອງທຸກຄົນເນາະ ຂະຫຍະ. ຕໍ່ມາບົວກໍຈະມາເອົາເຊືອກ ພໍ່ແມ່ພີ່ນ້ອງ ໃຫ້ຍາຍມັດກະສອບເຂົ້າ ເພາະມື້ເຊົ້າຍາຍຕາກເຂົ້າໄວ້ ພໍ່ແມ່ພີ່ນ້ອງ ຝົນຈະຕົກກໍຕ້ອງລີບເກັບ ແລ້ວບົວກໍເອົາເຊືອກມາໃຫ້ແກຜູກກະສອບໄວ້ນັ້ນເອງຈ້າ. ໄປເຂົ້າບ້ານນູ້ນເລັວ ຝົນຈະຕົກ ໄປ ເອົາເລີຍຄັບ. ເກັບຈານ ເກັບຈານຕໍ່ ພໍ່ແມ່ພີ່ນ້ອງເນາະ. ຈານນາຍເພິ່ນເບິດ ເພິ່ນບອກໃຫ້ບົວເກັບເຂົ້າໄປໃນບ້ານ ບົວກໍຈະເກັບ. ຝົນຕົກແລ້ວຄ່ະທຸກຄົນ. ຍັງບໍ່ເບິດເດ້ທຸກຄົນ ບົວຕ້ອງເກັບກະດາດຊູ່ໆເຂົ້າໄປໄວ້ໃນຕູ້ເກັບຂອງນັ້ນເອງ. ບັກດຳນີ້ກໍຂະຫຍັນຍ່າງຕາມອີ່ຫຼີທຸກຄົນ ຢາກຮູ້ຢາກເຫັນອີ່ຫຼີເດ້ບັກດຳນີ້ທຸກຄົນເອີຍ. ໝູ່ສາວບົວເດ້ ພໍ່ແມ່ພີ່ນ້ອງ ນັ້ນຄືໝູ່ສາວບົວເດ້ທຸກຄົນເນາະ. ຈົບໄປພຽງເທົ່ານີ້ເດີທຸກຄົນ. ກໍຂໍຂອບຄຸນພໍ່ແມ່ພີ່ນ້ອງທຸກຄົນເນາະ ທີ່ເຂົ້າມາຮັບຊົມ. ບົວກໍເຮັດນີ້ເຮັດຫັ້ນແລ້ວລຽບຮ້ອຍ ແລ້ວກໍຈະເບິ່ງໝາຕໍ່ ພໍ່ແມ່ພີ່ນ້ອງເນາະ. ໂອເຄຈ້າ ສະບາຍດີ ສະຫວັດດີ.